ມື້ນີ້ເຮົາກໍຊິມາປັ່ນອີກເນາະ ປັ່ນຖົ່ວ ຫາສີເຄື່ອງນີ້ກັນນີ້ ມີຟັງຊັນພາສາໄທເດີ ນີ້ໆ ໃຊ້ງ່າຍເນາະ ເຮົາກົດນີ້ມັນກໍຊິຂຶ້ນເລີຍວ່າ ອັນ ເຮົາຊິເຮັດຫຍັງ ເຮົາຊິເຮັດນ້ຳເຕົ້າຫູ້ບໍ່ ນ້ຳເຂົ້າໂພດບໍ່ ຊິ ມັນຈະມີບອກເນາະ ເຮົາກົດເລີ່ມຕົ້ນນີ້ມັນກໍຊິຂຶ້ນນີ້ ໂຕນີ້ເປັນໂຕເລືອກເນາະ ເຮົາຊິເລືອກໃສ່ໂຕໃດກະ ເຮົາກະບີບໄປ ມັນກະຊິຢູ່ຈຸດນັ້ນເນາະ ໂຕນີ້ມັນເລີ່ມຕົ້ນ ເຮົາກະເລີ່ມຕົ້ນແລ້ວ ເຮົາກະມານີ້ ເຮົາກະມາເລືອກໂຕນີ້ເນາະ ເຮົາຊິເອົານ້ຳເຕົ້າຫູ້ບໍ່ນີ້ ເຂົາກະບອກເນາະ ແລ້ວກະນ້ຳເຂົ້າໂພດ ນ້ຳເຂົ້າໂພດ ຫຼືວ່ານ້ຳໝາກອຶ ເຮົາກະເອົາໂຕນີ້ເນາະ ຜັກລວມຜັກຫຍັງຊິ ຢາກເຮັດໂຈກເຮັດຫຍັງ ເຮົາກະເອົາໂຕນີ້ນີ້ ນ້ຳເຕົ້າຫູ້ນີ້ເນາະ ນີ້ມັນກະຊິມີນ້ຳຜັກຜົນລະໄມ້ນີ້ນະ ກະມີບອກເນາະ ນີ້ ໂຈກນີ້ ໂຈກກະມີເນາະ ໂຈກເພື່ອສຸຂະພາບ ແລ້ວກັນຕົ້ມນ້ຳອີ່ຫຍັງກະມີເນາະ ມັນຈະລ້າງເຄື່ອງຢູ່ໃນໂຕເດີ ເຄື່ອງໂຕນີ້ເດີເນາະ ນີ້ຂ້ອຍກະຊື້ຖົ່ວມາເນາະ ຄົບເຕັມອັນເລີຍ ຊື້ຖົ່ວມາ ຖົ່ວນີ້ກະ ໃຜຢາກໄດ້ກະ ອັນ ສັ່ງເອົາກະໄດ້ເນາະ ເຂົາເຈົ້າຈະມີຖົ່ວລວມເນາະ ຫຼືວ່າເຮົາຈະໄປຊື້ເປັນຖົງແບບນີ້ກໍໄດ້ ຖົງລະກິໂລ ກິໂລຈັ່ງຊີ້ເລີຍ ມາໄວ້ເລີຍເນາະ ໃສ່ໄດ້ກຸ້ມບັກດົນໆ ພວກເຈົ້າ ອັນນີ້ນະ ຖົ່ວນີ້ນະ 1 ກິໂລນີ້ຄືຈັ່ງຊີ້ນີ້ເນາະ ມັນບໍ່ໄດ້ໃສ່ຫຼາຍໃດ ໃສ່ສອງຈອກເນາະ ຈອກນ້ອຍໆ ເຂົາເຈົ້າເອົາມານຳໝໍ້ນີ້ເນາະ ແລ້ວເຮົາກໍມາປັ່ນເນາະ ອັນນີ້ກໍຖົ່ວເຫຼືອງ ຖົ່ວເຫຼືອງນີ້ແມ່ນອັນຊື້ມາກ່ອນແລ້ວເນາະ ເຮັດກິນໄປບັກຫຼາຍລະ ເຮັດກິນໄປບັກຫຼາຍລະ ຍັງຢູ່ໃນກັບນີ້ເນາະ ຂ້ອຍເທໃສ່ກັບນີ້ໄວ້ເດ້ ອັນນີ້ແມ່ນ 1 ກິໂລຖົງນີ້ນະ ແຕ່ວ່າເຮົາມາເຮັດນະ ໄດ້ບັກຫຼາຍ ໃສ່ສອງຈອກນ້ອຍ ຫຼືວ່າເຮົາມັກເຂັ້ມຂຸ້ນ ເຮົາກໍໃສ່ສາມຈອກ ແລ້ວວັນນັ້ນເຮົາປັ່ນແລ້ວໆ ເຮົາໄປເຕີມນ້ຳເອົາ ເຕີມນ້ຳໃຫ້ມັນອັນນັ້ນ ບໍ່ໃຫ້ມັນຂຸ້ນຫຼາຍຫັ້ນນະເນາະເດ້ ຖົ່ວສາມສີນີ້ກໍມີ ຖົ່ວເຈັດສີຊັ້ນດອກ ບໍ່ແມ່ນສາມສີ ກໍຊິມີງາດຳ ແລ້ວກໍຖົ່ວແດງ ຖົ່ວດຳ ໝາກເດືອຍເນາະ ນີ້ ໝາກເດືອຍ ແລ້ວກໍຖົ່ວຂາວ ແລ້ວກໍມີຖົ່ວເຫຼືອງ ຖົ່ວຂຽວ ຖົ່ວແດງເນາະ ເຈັດສີນີ້ຂ້ອຍຊື້ມາ 2 ກິໂລ ພໍດີໄດ້ເຕັມກະປຸກເລີຍ ເຕັມກະປຸກໃຫຍ່ນີ້ແຫຼະ ອັນນີ້ໃຫຍ່ເດ້ກະປຸກນີ້ນະ ແລ້ວກໍມີງາດຳ ງາດຳນີ້ຂ້ອຍກໍຊື້ມາກິໂລໜຶ່ງເນາະ ງາດຳນີ້ ອັນນີ້ກັບໜຶ່ງ ຂ້ອຍບໍ່ໄດ້ປົນໃສ່ໝູ່ ຂ້ອຍເອົາໄວ້ຕ່າງຫາກງາດຳ ນີ້ ໝໍ້ນີ້ກໍຊິປະມານນີ້ເນາະ ຖ້າຜູ້ໃດຢາກໄດ້ກໍສັ່ງນຳຂ້ອຍກໍໄດ້ເນາະ ບໍ່ໄດ້ເອົາກຳລອກກຳໄລຫຍັງດອກ ຄັນວ່າຢ້ານບໍ່ຕົງປົກເນາະ ຂ້ອຍຊື້ມາຫຼາຍໜ່ວຍແລ້ວ ຂ້ອຍສັ່ງໃຫ້ເຂົາເຈົ້າຫັ້ນນະ ຄັນຢາກໄດ້ກໍສັ່ງນຳຂ້ອຍ ຂ້ອຍຊິສັ່ງໃຫ້ເດ້ ຂ້ອຍເຮັດແລ້ວແລ້ວອັນນີ້ ນີ້ ແລ້ວລຽບຮ້ອຍເນາະ ຂຸ້ນໆເລີຍເດ້ເນາະ ເຮັດນ້ຳເຕົ້າຫູ້ກໍໄດ້ ນ້ຳໝາກອຶກໍໄດ້ ນ້ຳເຂົ້າໂພດກໍໄດ້ເນາະ ເຮັດໄດ້ຫຼາຍຢ່າງນະທຸກຄົນ ຄັນຢ້ານສັ່ງນຳຜູ້ອື່ນກໍຢ້ານບໍ່ຕົງປົກ ກໍບໍ່ຄ່ອຍສັ່ງໃຫ້ກໍໄດ້ເນາະ ເພາະວ່າຮ້ານນີ້ຮັບປະກັນວ່າ ອັນ ລາວສົ່ງໃຫ້ຕົງປົກແນ່ນອນເນາະ ເພາະວ່າເຄື່ອງລາວມາແຕ່ຝັ່ງໄທພຸ້ນເນາະ ລາວເອົາມາແຕ່ພຸ້ນ ເພາະວ່າລາວນຳເຂົ້າມາແຕ່ພຸ້ນ ຄັກໄດ໋ເນາະ ເພາະວ່າ ອັນ ຂ້ອຍກະສຶກສາຫຼາຍຮ້ານເນາະ ຂ້ອຍກະເບິ່ງຫຼາຍຮ້ານວ່າຊິສັ່ງຢູ່ນຳຜູ້ໃດຫັ້ນນະ ແຕ່ວ່າຂ້ອຍເບິ່ງລາວສັ່ງມາລະເຄື່ອງລາວ ອັນ ຄັກຫັ້ນນະ ລາວບໍ່ໄດ້ຕົວະເນາະ ລາວເຮັດຕົງປົກເດ້ ນ້ຳຂຸ້ນໆເລີຍທຸກຄົນເນາະ ບໍ່ຕ້ອງຕອງກາບ ບໍ່ຕ້ອງອີ່ຫຍັງກໍໄດ້ເນາະ ຄັນມັກຂຸ້ນໆກໍບໍ່ຕ້ອງຕອງ ຄັນ ຫຼືວ່າບໍ່ມັກມັນມີເຫຍື້ອມີຝຸ່ນ ແຕ່ວ່າເຫຍື້ອກໍລະອຽດດີຢູ່ດອກ ແຕ່ວ່າມັນ ຖ້າໃຜບໍ່ມັກກະຕອງອອກໄດ້ເນາະ ກະຊິປະມານນີ້ເດີທຸກຄົນເດີ.